ທັງໃສ່ແຮ່ແດ່ພີ່ນ້ອງເອີຍ. ອ່ະ ໄປ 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 ໄປ. ຮະ ຕັກໃສ່ລໍ້ໄປເລີຍໄດ້. ຕັກໃສ່ລໍ້ບໍ່ດຽວນີ້? ໂອ້ຍ ຈັດໄປເດີ. ເອົາສ່ວນ ຊ່າງທາງນັ້ນກໍເຮັດຄືກັນພີ່ນ້ອງ ແຕ່ວ່າຮົ່ມເດ້ ເພິ່ນຮົ່ມເດ້. ອັນນີ້ ແມ່ນ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ ແບບນີ້ຕ້ອງໃຊ້ຕົວຊ່ວຍ. ຮຶບ ເອົາວະ ແບບນີ້ ພໍດີງາມ ໃສ່ລໍ້ໜຶ່ງໂລດ. ຖືວ່າ ເບິ່ງໄປຊັ້ນພີ່ນ້ອງເນາະ ຕິດຕາມຮັບຊົມເບິ່ງໄປນຳກັນ. ພີ່ນ້ອງເອີຍເນາະ ຜົມອັນນ່າ ເອົາຕາໜ່າງລົງນະ ມັນຖືກຊ່ວງບົດເດ້ພີ່ນ້ອງເອີຍເນາະ ຈັ່ງວ່າເອົາລົງໄດ້. ບໍ່ໄຫວບາດ ກຸບກໍບໍ່ໄຫວບໍ່? ບໍ່ໄຫວ. ແລ່ນເຂົ້າແລ່ນອອກ ພີ່ນ້ອງ ທາງຊ່າງເຮົາກໍໄດ້ ມັນບໍ່ຄືເຮົາເຮັດຢູ່ຂ້າງນອກ ອັນນ່າ ຢູ່ຂ້າງໃນເດ້ເນາະ. ເອົານ້ຳແຂງໂປະເອົາເລີຍ ເອົານ້ຳແຂງອັນນ່າມອດເອົາເນາະ. ຄັກແນ່ດີພີ່ນ້ອງເອີຍ ກະຖືວ່າເລີ່ມເຂົ້າສູ່ການເຮັດອັນນ່າ ຮົ້ວ ແລ້ວກະຊິໃຊ້ຕາໜ່າງນັ້ນແຫຼະເດີພີ່ນ້ອງເດີເນາະ ຫາໃຊ້ຕາໜ່າງເອົາ. ພໍດີງາມແລ້ວພີ່ນ້ອງເອີຍ ບາດນີ້ກໍໄດ້ໃນເລື່ອງອັນນ່າ ເສົາ ອັນນ່າ ປະຕູ ບໍ່ກວ້າງ ແລ້ວກະບໍ່ຮອມປານໃດ ພໍດີງາມ ພໍດີ ອັນນ່າ ເພື່ອພື້ນທີ່ເດີພີ່ນ້ອງເດີ ເພື່ອພື້ນທີ່ມັນເຈາະ ເພາະວ່າຕໍ່ໄປນີ້ ເຮືອນຂ້າງໆບ້ານເນາະ ເພິ່ນກໍຊິເຮັດຮົ້ວເຮັດແຄໄປ ແລ້ວເວລາເຮົາເອົາລົດລາອອກນະ ມັນບໍ່ໄດ້ເດ້ພີ່ນ້ອງເອີຍເນາະ. ເພາະສະນັ້ນເຮົາຕ້ອງເຮັດກວ້າງໄວ້ ພໍດີເຮົາຫັກມາສ່ຳໃດສ່ຳໜຶ່ງນະ ຄືເຂົ້າໄດ້ເລີຍຫັ້ນນະ. ປະເພດພວກລົດໃຫຍ່ກໍຕາມແຕ່ພີ່ນ້ອງເອີຍເນາະ ພວກອັນນ່າ ລົດໄຖກໍພໍດີງາມ ຕີເຂົ້າມານີ້ເນາະ ຄຳອອກກໍຕີມານີ້ ຕີມານີ້ກໍອອກມາພຸ້ນພີ່ນ້ອງເອີຍ ຈັ່ງວ່າໄດ້ຢູ່ວ່າຊັ້ນຫັ້ນນະພີ່ນ້ອງ. ກະເຮັດນຳ ແລ່ນອອກແລ່ນເຂົ້ານຳພີ່ນ້ອງເອີຍ ມັນຮ້ອນກະລະ ຢູ່ອັນນ່າ ບ້ານເຮົາປັດຈຸບັນນີ້ ບໍ່ຕົກໃຫ້ແດ່ເນາະ ວ່າພໍໄດ້ໂຮຍເຂົ້າແດ່ວ່າຊັ້ນນະພີ່ນ້ອງເອີຍເນາະ ຫວ່ານລົງໄປຫຼາຍມື້ເດ້ ໂຮຍສ່ຳໃດສ່ຳໜຶ່ງ ພໍດິນປຽກນີ້ ໂອ້ຍ ອອກຄັກແຫຼະ. ພໍດີເປັນອັນນີ້ພີ່ນ້ອງເນາະ ລອງເຮັດເບິ່ງ ຄັນວ່າບໍ່ພໍກະຈັ່ງວ່າກັນອີກເທື່ອພີ່ນ້ອງເນາະ ໜ້າຈະພໍຢູ່ບໍ່ເນາະ ສາວແກ້ວ 40 ແມັດນີ້ ເຈົ້າວ່າພໍຢູ່ບໍ່? ພໍເນາະ 40 ແມັດ ມາລຸ້ນເບິ່ງພີ່ນ້ອງເນາະ ມັນເປັນກໍ 10 ແມັດເດ້ພີ່ນ້ອງເອີຍເນາະ ກໍໃຫຍ່ ມີແຕ່ວ່າຄັນຊິເອົາກໍໄປອັນນັ້ນໂລດເດີ ເພາະວ່າເງິນມັນຢູ່ໃນບັນຊີຂອງອ້າຍ ຄັນວ່າອອກໄປກໍເອົາຫຍັງກໍເອົາມາໂລດ ແລ້ວກໍດຽວໄດ້ຊິອອກໄປຈ່າຍດອກ. ນ້ຳ ນ້ຳຂາວ ນ້ຳ ມັນຮ້ອນກະລະພີ່ນ້ອງເອີຍເນາະ ມີແຕ່ວ່າແລ້ວທາງອ້າຍເພິ່ນຊິມາຈ່າຍຊິດອກ ເພິ່ນນັ້ນຢູ່ດອກ. ແມ່ນໆໆ ເງິນເອົາເຂົ້າບັນຊີພີ່ນ້ອງເນາະ ເຂົ້າບັນຊີແລ້ວມັນ ອັນນ່າ ເຮົາໃຊ້ອັນນ່າ ເກີນອັນນ່າ ວົງເງິນມັນເດ້ ຫຼາຍຮອບແລ້ວເຂົາເຈົ້າ ມື້ນີ້ຢຸດກ່ອນ ມື້ນີ້ມື້ອື່ນພຸ້ນແຫຼະ ມີແຕ່ວ່າໄປເອົາມາໄວ້ໂລດ ກະຖືວ່າ ດຽວຊິເບິ່ງກ່ອນພີ່ນ້ອງເອີຍເນາະ. ເປັນຜັງແລ້ວພີ່ນ້ອງເນາະ ຜັງແລ້ວ ແລ້ວຊິໃສ່ຕາໜ່າງ ຕົວນີ້ເຮົາບໍ່ເອົາອອກເດີພີ່ນ້ອງເດີເນາະ ຕະກີ້ວ່າຊິເຮັດອັນນ່າ ນີ້ອອກ ຢ້ານວ່າມັນເປັນຮົ່ວເພິ່ນເນາະ ພີ່ນ້ອງເນາະ ກໍເຮັດແບບນີ້ກໍໄດ້ຄືກັນເນາະ ແນບໃສ່ໂລດພີ່ນ້ອງເນາະ ແນບໃສ່ຈຸກັນນີ້ກໍຍັງໄດ້ ແນບໃສ່ກັນເນາະ ອັນນີ້ມັນເອນເດີພີ່ນ້ອງເດີ ມັນເອນ ມັນກໍເລີຍບໍ່ຢາກພຽງກັນເນາະ ອັນນີ້ນີ້ເສົາຫຼັກມັນເອນ ຄັນວ່າຢາກໃຫ້ມັນຕົງ ມັນຕ້ອງຂຸດເຈືອໆນີ້ ຂຸດເຈືອໆ ຂຸດເຈືອໆ ມັນກໍພຽງກັນແຫຼະພີ່ນ້ອງເອີຍເນາະ. ກະມີແຕ່ວ່າເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປ. ມາ ມາ ອອກມາ ແກ້ເສື້ອໄປເລີຍບໍ່? ມາຜູ້ສາວບ້ານດົງແງວເດ້ນີ້ເນາະ. ໂອ້ ຄັກນາເນາະ. ລະວັງ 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 ລະມັດລະວັງ ລະມັດລະວັງແດ່ເນາະ ມັນຫັກມັນເພໄດ໋. ກະຖືວ່າເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ. ໃນເລື່ອງຂອງທາງອັນນ່າເສົາ ຄືວ່າເຫັນເພິ່ນອັນນີ້ຢູ່ພີ່ນ້ອງເອີຍເນາະ ຄືວ່າເຫັນເພິ່ນຂຸດນະ. ໂຕນີ້ຈະເປັນເສົາອັນນັ້ນພີ່ນ້ອງເນາະ ເສົາທາງແມ່ຕູ້ແກ້ວ ເປັນເສົາແດນພີ່ນ້ອງ ໂຕນີ້ເນາະ. ເປັນເສົາໄມ້ເດ້ແຕ່ກີ້ເນາະ ກໍເລີຍເອົາອອກ ກໍເລີຍເອົາອອກ ກະພໍດີອັນນັ້ນກ່ອນພີ່ນ້ອງເນາະ ພໍດີຊິເທນີ້ ແລ້ວກະມື້ອື່ນ ມື້ອື່ນຢ້ານແມ່ນໃສ່ມື້ອື່ນນີ້ ສວຍງາມ ສວຍງາມ. ມີແຕ່ວ່າລໍລຸ້ນເບິ່ງ ໂຕນີ້ຂຸດລົງໄປແລ້ວພີ່ນ້ອງເອີຍເນາະ. ໄດ້ແຕ່ແຍງ ໄດ້ແຕ່ແຍງ ຂຸດເບິ່ງກ່ອນ ຂຸດແລ້ວ ຍາວໄປພຸ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອີ. ໂອ້ ຍັງຢູ່ເນາະ ຍັງຢູ່ ຍັງຢູ່. ເປັນຈັ່ງໃດກໍລໍເບິ່ງພີ່ນ້ອງເນາະ ຕິດຕາມຮັບຊົມເບິ່ງວ່າມັນຊິປະມານເທົ່າໃດ. ແດດກະບໍ່ໄດ້ຢູ່ພີ່ນ້ອງເນາະ. ມາສູ້ໆ ຊ່າງແປະ ສູ້ໆ. ຢາກໃຫ້ມັນແລ້ວ ມື້ອື່ນເກັບງານເນາະ. ໂອ້ຍ ມື້ອື່ນເກັບງານພີ່ນ້ອງເອີຍ. ລະວັງ ລະວັງເດີ. ໂອ້ຍເນາະ. ລົງໄປພີ່ນ້ອງ. ຕ້ອງໃຊ້ຫຼາຍເນາະນີ້ເນາະ ຕ້ອງໃຊ້ແຮ່ແດ່ພີ່ນ້ອງເອີຍ. ໄປ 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 ໄປ. ຮະ ຕັກໃສ່ລໍ້ໄປເລີຍໄດ້ ຕັກໃສ່ລໍ້ບໍ່ດຽວນີ້. ໂອ້ຍ ຈັດໄປເດີ. ເອົາສ່ວນ ຊ່າງທາງນັ້ນກໍເຮັດຄືກັນພີ່ນ້ອງ ແຕ່ວ່າຮົ່ມເດ້ ເພິ່ນຮົ່ມເດ້. ອັນນີ້ ແມ່ນ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ. ແບບນີ້ຕ້ອງໃຊ້ຕົວຊ່ວຍ ໃສ່ຮົ່ມກ່ອນຂ້ອຍກໍໄດ້. ເອົາ ພີ່ນ້ອງເອີຍ. ເບິ່ງໄປ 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 ເບິ່ງໄປເລື້ອຍໆ. ເອົາກຳລັງໃຈໃຫ້ກັນນີ້. ເອີ ເອົາກຳລັງໃຈໃຫ້ກັບຊ່າງແປະນັ້ນເດີ ພີ່ນ້ອງເດີ. ສູ້ໆ ສູ້ໆ ສູ້ໆ. ແມ່ນ ມຶນ ສຸດຍອດພີ່ນ້ອງເອີຍ. ເບິ່ງເອົາເສື້ອ ນີ້ເສື້ອອ້າຍເນາະ ຊິປະໄວ້ໃນລົດກ່ອນພີ່ນ້ອງ ຈະມາເກະກະນ້ອງໆ. ບໍ່ທຳມະດາ. ແລ້ວກ່ອນ ລິບຈຸດບໍ່? ເອົາດູໄດ໋ ພຸ້ນແຫຼະ ພຸ້ນແຫຼະ ຊົນພຸ້ນແຫຼະ. ຕົວໃດ ຕົວໃດ ຢຸດ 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 ຖ້າກັນ ຮຶບ. ເດ້ບໍ່ແບບນີ້? ເອີ ພໍດີງາມ ໃສ່ລໍ້ໜຶ່ງໂລດ. ຖືວ່າເຂົ້າຮົ່ມ ຊ່າງແກ້ວເອີຍ. ເອົາ ເອົາ ເອີ ໃສ່ແວ່ນຕາຍັງແສງແດດຢູ່ ບໍ່ແມ່ນແສງແດດເນາະ. ແມ່ນ ຍັງຮ້ອນຄືເກົ່າຢູ່ນີ້ ຄືວ່າບົດເດ້ນະພີ່ນ້ອງເອີຍ. ບໍ່ບົດເດ້ນະເນາະ. ເບິ່ງໄປ ເບິ່ງໄປ ເບິ່ງໄປນຳກັນ. ໂອ້ ໂຕນີ້ມັນຍັງບໍ່ແພ້ແສງແດດຢູ່ເດ້ ອັນນ່າ ຊ່າງແປະເອີຍ. ໂດຍ ຕ້ອງປ່ຽນໂຕໃໝ່ກ່ອນເບິ່ງ ຕ້ອງປ່ຽນໂຕໃໝ່. ເອີ ໄປຢືນຢູ່ຮົ່ມພຸ້ນແຫຼະ. ເບິ່ງໄປພີ່ນ້ອງເອີຍເນາະ. ຮ້ອນ ຮ້ອນເນາະ ຮ້ອນແທ້ຮ້ອນວ່າ. ໄປພີ່ນ້ອງເອີຍ. ແຄ່ນີ້ ໂຕນີ້ ມັນມືດນີ້. ເຂົ້າກັນກ່ອນ. ອົດເອົາ ອົດເອົາ ໃກ້ຊິແລ້ວແລ້ວ. ໃກ້ຊິແລ້ວແລ້ວ ແມ່ນ ໂຕນັ້ນ ເສົານັ້ນ ຫຼັງຈາກວ່າເທຮຽບຮ້ອຍກໍໄປເທເສົານັ້ນ ແລ້ວກໍລາດນັ້ນບາດນີ້ພີ່ນ້ອງເອີຍເນາະ. ຊ່າງແປະເຮົາ ຊ່າງແປະ ຊ່າງແປະ ອັນນ່າ ເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປນຳກັນ ເຂົ້າຮົ່ມນຳກ່ອນພີ່ນ້ອງເອີຍເນາະ. ໂອ້ຍ ຖືວ່າໃນເລື່ອງແຮ່ຊາຍເຮົານີ້ເບິ່ງໄປເດີພີ່ນ້ອງເດີເນາະ ແຕ່ວ່າກໍເດືອຢູ່ດອກພີ່ນ້ອງເອີຍເນາະ ເດືອຢູ່ດອກ. ຄັນມັນເດືອກໍປະໄວ້ນີ້ກ່ອນແຫຼະ ເທື່ອນ້ອງໆເພິ່ນເນາະພີ່ນ້ອງເນາະ ເທື່ອນ້ອງໆເພິ່ນມີແນວເຮັດນະ ຫຼືວ່າ ກໍຂໍອະນຸຍາດນຳພີ່ນ້ອງເນາະ ສຳລັບທັງການງານເນາະ ຂອງທັງບໍ່ຈິດນີ້ກໍຖືວ່າສຳເລັດແລ້ວລະພີ່ນ້ອງເອີຍເນາະ ສຳເລັດແລ້ວ ສຳເລັດແລ້ວກໍມີແຕ່ວ່າເບິ່ງໄປແຜນການຕໍ່ໄປຊິເປັນຫຍັງແດ່ ຫຼືວ່າທັງຜູ້ຫຼັກຜູ້ໃຫຍ່ເນາະ ທ່ານອື່ນເພິ່ນວ່າຢາກໃຫ້ບໍ່ຈິດເປັນສະພານບຸນເລື່ອງກ່ຽວກັບປູນນີ້ກະ ລອບໜ້າເຮົາກໍບໍ່ສັ່ງມາພີ່ນ້ອງເນາະ ນີ້ເດ້ມັນມີຢູ່ແລ້ວເດ້ ຫຼືວ່າທັງໝູ່ຄູ່ທີມງານເນາະ ເຮັດຢູ່ໃນພາຍໃນອັນນ່າເຮືອນນ້ອງແຕເນາະ ຕ້ອງການໃຊ້ແຮ່ໃຊ້ຊາຍນີ້ກໍໄດ້ຄືກັນເນາະ ນີ້ແຫຼະກໍຊ່ວຍນ້ອງເພິ່ນຄືເກົ່າຢູ່ຫັ້ນນະພີ່ນ້ອງເອີຍ ຖືວ່າວຽກການງານບໍ່ຈິດມັນສຳເລັດແລ້ວເດ້ ມັນຄົບມັນມີເບິດແລ້ວເດ້ ເບິ່ງໄປພີ່ນ້ອງເອີຍເນາະ. ຕາມມາດ້ວຍໂຕນີ້ພີ່ນ້ອງເອີຍເນາະ ຕາມມາດ້ວຍໂຕນີ້ແຫຼະ ບົວນີ້ກໍມີແລ້ວພີ່ນ້ອງເນາະ ບົວເພິ່ນມີແລ້ວ. ກະດິກກະດິນີ້ເນາະ ຮ້ອນອີ່ຫຼີຊ່າງແກ້ວເອີຍ. ມັນໃຊ່ຮ້ອນວ່າພຸ້ນແຫຼະ ດັກມັນເນາະ. ອໍ ກົກເທີນພີ່ນ້ອງເນາະ ບ້ານເຮົາເອີ້ນກົກເທີນເດ້ນີ້. ອັນນີ້ເປັນເສື້ອໃຜຊະນີ້? ອອກກໍໄດ້ ຊ່າງແກ້ວອອກໄປໄວ້ໃຫ້ທາງໃນ ເປັນເສື້ອລາວໄປຈັກ ເສື້ອແມ່ຕູ້ໄປຈັກນີ້ ເສື້ອແມ່ຕູ້ນີ້ລາວເຮັດວຽກເນາະ. ແລ້ວມັນຍາກກໍອອກໄວ້. ໂອ້ ເສື້ອແມ່ຕູ້ດີນີ້. ມັນເກົ່າ ບໍ່ ມັນເກົ່າແລ້ວອັນນີ້ນະ ມັນເກົ່າແລ້ວ ມັນເກົ່າແລ້ວ ເສື້ອຂາດລາວແລ້ວອັນນີ້ນະ ໄວ້ເຊັດອັນນ່າມື ແບບເວລາບາຍກະແດັດ ບາຍບີໄທ ພີ່ນ້ອງເອີຍເນາະ. ໂອ້ ນີ້ເດ້ ນີ້ເດ້. ເບິ່ງໄປຊັ້ນພີ່ນ້ອງເນາະ ຕິດຕາມຮັບຊົມເບິ່ງໄປນຳກັນ. ໜຶ່ງ ສອງ ສາມ ມັນບໍ່ຖືກ ຍັງຊິພໍຢູ່ເນາະ ແມ່ນບໍ່? ໂຕນີ້ບໍ່ຖືກບໍ່? ເຈາະໂຕນີ້ຫານຂຶ້ນ ປະມານໄມ້ນັ້ນເດ້. ເອົາຫານໃໝ່ ຫານໃໝ່. ເອົາ ບໍ່ຍາກດອກ ເຮັດເອົາໂລດ ແນວໃດມັນຊິໝັ້ນຊິແກ່ນ. ໂຕນັ້ນຂຸດເດ້ ໂຕນັ້ນຈັບໄດ້ລະວ່າ ໂຕແຈນັ້ນ ຍັງບໍ່ທັນແທກບໍ່? ແທກເບິ່ງ ບໍ່ຊ່າງແກ້ວ ແທກໄດ້ບໍ່ໂຕໃຕ້ນີ້? ຍັງບໍ່? ມີແຕ່ໃສ່ແຈຫາ ຫຼັກແຈຫາ ຫຼັກແຈໃສ່ໂລດ ເຈົ້າແຈຫາ ຈັບເດ້ ຈັບຮຽບຮ້ອຍ. ອໍ ຫຼັກແຈໃສ່ເລີຍລະວ່າ ໃສ່ເລີຍ ຈັບຮຽບຮ້ອຍແລ້ວ ຮຽບຮ້ອຍແລ້ວໃດ. ພີ່ນ້ອງເອີຍເນາະ ເບິ່ງໄປນຳກັນ ຖືວ່າສຳເລັດເສັດສິ້ນແລ້ວ ໃນເລື່ອງອັນນ່າ ອັນນີ້ ນ້ອງເພິ່ນມາແລ້ວ. ກະເປັນເງິນຂອງເຖົ້າແມ່ເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ບໍ່ຈິດໃຫ້ນ້ອງໆເພິ່ນໄປຊື້ກໍໄດ້ ເພາະວ່າມັນຮ້ອນກະລະ. ບໍ່ແມ່ນບໍ່ ສີທົນໄດ້. ບໍ່ ສີທົນໄດ້ ຍອມແລ້ວເນາະ. ເຂົ້າມາກ່ອນ ພັກຜ່ອນນຳແດ່ ຍາດເຂົ້າ ຍາດເຂົ້າຍາດອອກ. ເບິ່ງໄດ໋ນ້ອງຈ້ອຍເອີຍເນາະ ລົດບໍ່ມີເບກບໍ່? ຊິວໆດີນີ້ເນາະ. ມັນຮ້ອນເດ້. ມາເຕີມພະລັງກ່ອນເນາະ ເຕີມພະລັງກ່ອນຈັ່ງວ່າກັນ. ຊະເມື່ອຍກ່ອນ ນ້ອງຊົງເອີຍ ເມື່ອຍບໍ່? ເມື່ອຍ ເມື່ອຍ. ມື້ສຸດທ້າຍບັດແຮງເມື່ອຍຕິ. ແດດອີ່ຫຼີ ມັນແດດເດ້. ບໍ່ ແຕ່ເດີມມາເພິ່ນບັດເຄີຍເຮັດນຳຮົ່ມເດ້ ເພິ່ນມາເພິ່ນເຮັດຮົ່ມຢູ່ເດ້ ພີ່ນ້ອງເອີຍເນາະ. ສອງມື້ນີ້ໄດ້ແດດ. ບໍ່ ນ້ຳແຂງສາມກະຕິກເລີຍເນາະ. ນ້ຳແຂງຈົນເອົາບໍ່ຢູ່ເນາະ ແມ່ນບໍ່? ມາແຕ່ເກົ່າກະແດດຢູ່ ແຕ່ວ່າແດດທຳມະດາ. ແມ່ນໆ ເອົ້າ ມັນຢູ່ຮົ່ມເດ້ ວຽກເຮົາຢູ່ຮົ່ມນຳພ້ອມເດ້. ເພື່ອເຮົາເຮັດຢູ່ຂ້າງນອກມັນບັດແດດອ່ອນແລ້ວບັດນີ້ຫັ້ນນະ. ແມ່ນເນາະ. ແມ່ນ ອັນນີ້ເຮົາສູ້ກັບແດດໂລດເດ້ ເຈົ້າເຮັດແດດອ່ອນນີ້ຄືຄ່ຳແລ້ວບາດນີ້. ແມ່ນແລ້ວ. ຄ່ຳໂລດບາດນີ້ ພີ່ນ້ອງເອີຍເນາະ. ນັ້ນແຫຼະ ພີ່ນ້ອງເອີຍ ເບິ່ງໄປເບິ່ງໄປຍັງບໍ່ທັນໄດ້ ອັນນ່າ ສຳເລັດເທື່ອດອກ ພີ່ນ້ອງເນາະ. ມື້ນີ້ກໍໄດ້ຖືວ່າຕິດຕາມຮັບຊົມເບິ່ງ ຕິດຕາມຮັບຊົມເບິ່ງເດີ ພີ່ນ້ອງເດີເນາະ. ມື້ອື່ນ ແຕ່ວ່າມື້ນີ້ນະ ຊິເອົາ ຊິຊ່ອຍກັນເນາະ ເອົາໃຫ້ມັນສຳເລັດມື້ນີ້ນະ ພີ່ນ້ອງ ເພາະວ່າມື້ອື່ນນະ ຊ່າງເພິ່ນຈຶ່ງຊິໄດ້ ອັນນ່າ ຕໍ່ເລີຍຫັ້ນນະ ພີ່ນ້ອງເນາະ. ຊ່າງເພິ່ນຈຶ່ງແບບວ່າເຮັດວຽກຕໍ່ເລີຍ ມັນຈັ່ງແໜ້ນໜາແດ່ ປະເພດພວກອັນນ່າ ອັນນີ້ເຮົາ ພວກອັນນ່າໃສ່ຕາໜ່າງ ກະໃສ່ຕາໜ່າງກະໄດ້ແຫຼະ ພີ່ນ້ອງເນາະ. ກັນອັນນັ້ນເນາະ ກັນງົວແດ່ ເພາະວ່າຢູ່ເຮືອນບ່າວຈິດນີ້ກະອັນນັ້ນແຫຼະ ພີ່ນ້ອງເນາະ. ຢູ່ເຮືອນບ່າວຈິດນີ້ກະເປັນອັນນ່າ ຮົ້ວແບບນີ້ແຫຼະ ແຕ່ວ່າເສົາຕາຂົວນະ ຖ້າພໍບໍ່ມີເດ້ ມັນບໍ່ມີ ມີແຕ່ເອົາເສົາໄມ້ຊື່ ຢູ່ເຮືອນນະ ເສົາໄມ້ ແລ້ວກະຕອກຕາໜ່າງໃສ່ ເອົາແບບນີ້ເອົາ ພີ່ນ້ອງເນາະ ພໍໄດ້ແກ້ໄຂ ພໍບໍ່ໃຫ້ສັດສາວາສິ່ງເຂົ້າ. ຫຼັງຈາກວ່ານ້ອງໆເພິ່ນເນາະ ມີຮົ້ວຮຽບຮ້ອຍນີ້ ຄືເຄື່ອງປູກຂອງຝັງ ຮັບຮອງໂລດໄດ້ນີ້ເນາະ ຕົ້ນກົງຕົ້ນກ້ວຍນີ້ ຂຶ້ນເມືອບໆໂລດໄດ້ ພີ່ນ້ອງເອີຍເນາະ. ອີ່ຫຼີໄດ໋. ນັ້ນແຫຼະ ພີ່ນ້ອງເອີຍ ກັບສາເຫດທີ່ວ່າປະຕູໃຫຍ່ເນາະ ມັນມີປະຕູໃຫຍ່ແບບນີ້ໄງ ບ່າວຈິດຄິດເຫັນໃນອະນາຄົດຂອງທາງນ້ອງໆເພິ່ນ ເທື່ອນ້ອງເພິ່ນຫາເງິນຫາຄຳໄດ້ເນາະ ເອົາອັນນ່າ ຂີ້ດິນນີ້ມາຖົມເບິ່ງອັນນ່າບັນໄດນີ້ ໂອ້ຍ ພໍດີງາມ ພີ່ນ້ອງເນາະ ພໍດີງາມ. ຈັ່ງວ່າ ເອົາ ແນວໃດກໍໄດ້ ຂໍໃຫ້ກັບທາງນ້ອງໆເພິ່ນມີຂ່າວດີເຂົ້າມາເລື້ອຍໆ ມາຫຍັງກໍໄດ້ ພີ່ນ້ອງເນາະ. ລ້ວນແຕ່ມີຂ່າວດີ. ຕິດຕາມຮັບຊົມເບິ່ງ ເບິ່ງໄປນຳກັນເລື້ອຍໆ. ທາງນັ້ນກະບໍ່ໄດ້ຢຸດບໍ່ຢ່ອນ ມີແຕ່ເຮັດຖ້າເດີນ້ອງໆເດີ ກັບໝໍ້ກັບເຂົ້າຫັ້ນແຫຼະ ມັນແດດ ມັນແດດ ບໍ່ໄດ້ວ່າສັດນັ້ນນະ ພີ່ນ້ອງ. ແຕ່ວ່າຊ່ວງແລງໆ ເຮົາພາກັນບຸກຫັ້ນແຫຼະເນາະ ເພື່ອຮອດມື້ອື່ນເຊົ້າ. ມັນ ຕອນນັ້ນມັນເອົາບໍ່ໄຫວ ມັນບາງ ມັນບາງ. ເອົາຂອງເມຍເດ້ ເຮີ້ຍ ອ່ອນນະບໍ່? ໄດ້ບໍ່? ເອົາ ມາໂລດ ບໍ່ມີບັນຫາ ດຽວຂ້ອຍແກ້ເອົາ. ເຮັດງາມເລີຍນະ ຊ່າງ ຈັກໜ້ອຍບໍ່ໄດ້ໄປດຳນາໃດເນາະ. ເຮັດງາມໄດ໋ວ່າ ຈັກໜ້ອຍເພິ່ນບໍ່ໄດ້ໃຫ້ໄປດຳນາໄດ໋ວ່າ. ເພິ່ນເຮັດຢູ່ຫັ້ນບໍ່? ເຮັດ ເພິ່ນເຮັດຕະຫຼອດເດ້. ຮ້ອນເດ້ ຮ້ອນກະດະ. ຮ້ອນ ຮ້ອນ. ໄປໄດ້ບໍ່ ໄດ້ຂ່າວວ່າເຮັງ. ເຮັງໃສ? ເອົາແລ້ວ ໝູ່ເວົ້າຫຍອກໄປຊື່ ເຈົ້າກໍຢ່າເຊື່ອ ກໍເຫັນວ່າກໍໄດ້ເນາະ. ຂ້ອຍໄດ້ສາທຸນຸມືເອົາຢູ່ນີ້ກໍໄດ້. ບໍ່ຕິດເຮງບໍ່? ບໍ່ ຂ້ອຍໄດ້ 20 ພັນໜຶ່ງ ບໍ່ໄດ້ໄດ້ 10 ໂອ້ ເລກສອງໂຕ. ຄືວ່າສາມແກ້ວເນາະ. ເອີ ເວົ້າຫຍອກສູ່ເຈົ້າ ເວົ້າຫຍອກສູ່ເຈົ້າ. ເອີ ເນາະ ທາງແກ້ວໃຊ້ຊິຫຍອກໃສ່ຂ້ອຍ. ລາວຢາກຫຍອກສູ່ເຈົ້າຫັ້ນແຫຼະເນາະ. ໂອ້ ຄັນເປັນແນວນັ້ນຂ້ອຍກໍຊິບໍ່ຄິດອຸກອັ່ງປານໃດດອກເນາະ. ຈັບຊ່ອຍວ່ານະ. ຈັບຊ່ອຍທາງນັ້ນເນາະ. ເພິ່ນຢາກໄດ້ໃບຂຽວໄປຊື້. ເອີ ຊື້ນຳ ໃຫ້ອອກໄປຊື້ນ້ຳຂຽວ ຢາກໄດ້ໃບຂຽວ. ເອີ ຂຽວໃບຄວາຍແລ້ວ ເຮັດໄປ ມີງົວຄວາຍກັບງົວກິນຫຍ້າແລ້ວ. ຈົບຈາກນີ້ແລ້ວກໍເບິດເລີຍເນາະ ວຽກເຮົາເນາະ. ແມ່ນໆໆ ເບິດຄືກັນເນາະ. ເບິດຄືກັນເດີພີ່ນ້ອງເອີຍ ບາດນີ້ກໍ ສາມມື້ແລ້ວນີ້ ຮຽບຮ້ອຍ. ເອົາແຫຼະ ນີ້ພີ່ນ້ອງເອີຍ ອັນນີ້ຄືຕີໄມ້ເນາະ ໃສ່ແປ້ນບາດນີ້. ຕີເສັ້ນໃສ່ແປ້ນ. ເອີ ໃສ່ແປ້ນແບບໄມ້ໄດ້. ຕົວນີ້ໄມ້ບໍ່ຕົວນີ້? ໄມ້ເນາະ. ມັນຍັງ ເອີ ເປັນເຈົ້ານີ້ເຈົ້າຊິແອ້ມຂ້າງໃນ ຂ້າງນີ້ ຫຼືຂ້າງນີ້? ບໍ່ ຄຸມຄຶດເນາະ ຕ້ອງຖາມໃຈເບິ່ງຕິ. ແອ້ມ ບໍ່ ຕ້ອງແອ້ມ ບໍ່ ມັນງາມເດ້. ຂ້າງໃດລະເຈົ້າ? ຂ້ອຍ ໃນຄວາມຄິດຂ້ອຍສະເພາະໂຕນີ້ຊື່ດອກຫວາ. ແມ່ນ. ທາງໃນມັນບໍ່ເຫັນໃຜຢູ່ແລ້ວເຮີ້ຍ ທາງນັ້ນ. ລາວຈະໃຫ້ແອ້ມທາງນີ້ຢູ່. ບໍ່ ບໍ່ ຂ້າງນັ້ນເດ້. ຂ້າງນັ້ນກໍເຮັດປົກກະຕິ. ມັນກໍງາມແຕ່ຂ້າງດຽວແລ້ວ ມັນກໍບໍ່ຄັກແລ້ວ. ກໍອັນນີ້ຄືໃນຄວາມມັກເນາະ ແຕ່ວ່າກໍສຸດແລ້ວແຕ່. ເວົ້າງ່າຍໆ ໃນໜ້າຜາກເຈົ້ານະມີຂັ້ນໄດໄດ້ລົງມາ. ກ້ອງຂັ້ນໄດຊື່ໄດ້. ມັນກໍຄືເກົ່າເນາະ. ແມ່ນພີ່ແຫຼະ. ແມ່ນໆໆໆໆ. ນອນຢູ່ພີ້ເດ້. ຮະ? ເອົ້າ ຢູ່ຂ້າງລ່າງກໍນອນຢູ່ພີ້ໄດ໋. ກະ ໃນເດ້ນັ້ນນະ. ແມ່ນຢູ່ເນາະ. ແມ່ນບໍ່ໄດ້ເຫັນຫຍັງເດ້ນະ. ມັນຊິເປັນບ່ອນເຮັດຢູ່ເຮັດກິນແດ່ບາດນີ້ຕິ. ແມ່ນ ຂ້າງນັ້ນກໍໄດ້. ໂອ້ ບໍ່ຈ່ອຍ. ບໍ່ຈ່ອຍໂທມາ. ບໍ່ຈ່ອຍໂທມາ. ລົມກັນ ລົມກັນ ຊິໄປຮ້ານໃດກໍໄດ້. ບໍ່ຫຍອກໄດ້ເນາະ. ກິນນ້ຳຮ້ານໃດເນາະ. ກິນເຂົ້າກິນນ້ຳຮ້ານໃດ. ຕ່າງຄົນຕ່າງເຮັດເດີພີ່ນ້ອງເອີຍເນາະ. ບຸກເປັນບຸກຄືກັນ. ເອົາ ເປັນກຳລັງຈິດກຳລັງໃຈໃຫ້ຄືກັນພີ່ນ້ອງເອີຍ ທາງບໍ່ຈິດກໍໄດ້ ທາງທີມງານເຮົາເນາະພຸ້ນ. ໃກ້ແລ້ວ ເພື່ອແດດອ່ອນນີ້ກໍຊິບໍ່ແລ້ວບໍ່ເຮີ້ຍ ເນາະ. ໂອ້ຍ ຊິຫັນໃຈໃຫຍ່ໆກ່ອນພີ່ນ້ອງເອີຍເນາະ. ຫັນໃຈໃຫຍ່ໆກ່ອນວ່າຊັ້ນ. ມີແຕ່ວ່າເຮົາເຮັດໃຫ້ແລ້ວມື້ນີ້ນະ ມື້ອື່ນ ເພື່ອຮອດມື້ອື່ນມັນກໍແຂງເລີຍເດ້ພີ່ນ້ອງ. ສາມາດຈັບຕາໜ່າງໃຊ້ໄດ້ເລີຍບັດນີ້ຫັ້ນນະ. ກໍຖືວ່າໂອເຄແລ້ວ ສ່ຳນີ້ກໍໄດ້. ລໍລຸ້ນລໍຊົມເບິ່ງໄປນຳກັນພີ່ນ້ອງເນາະ ວ່າຊິເປັນຈັ່ງໃດ ບ້ານນີ້ກໍໄດ້ ບ້ານນັ້ນ ແລ້ວກໍບ້ານນີ້ເນາະ. ຄັນວ່າສຳເລັດເສັດສິ້ນ ກໍຊິອັນນັ້ນແຫຼະພີ່ນ້ອງເອີຍເນາະ ກໍຊິເບິ່ງກ່ອນວ່າມັນຊິເປັນແນວໃດວ່າຊັ້ນ. ຄັນວ່າບໍ່ມີການມີງານເພີ່ມເຕີມ ເຮົາກໍພຸ້ນແຫຼະ ໃນເລື່ອງອຸປະກອນເຄື່ອງໃຊ້ຂອງທາງຊ່າງ ເຮົາກໍຊິໄດ້ເອົາເມືອ ແຕ່ວ່າກໍເບິ່ງໄປຫັ້ນແຫຼະ ລະລຸ້ນມາຊົມເບິ່ງ. ແຕ່ວ່າອ້າຍລາວລາວກໍເວົ້າຢູ່ເດ້ພີ່ນ້ອງເນາະ ວ່າວັນທີ 18 ຟັງເບິ່ງວ່າ ອັນນ່າ ຊິເປັນແນວໃດວ່າຊັ້ນຫັ້ນນະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ.